ພິທີຖວາຍພະໄຕປິດົກໜຶ່ງຊຸດໃຫ້ແກ່ວັດໂພນຊອງ ເມືອງວຽງຄຳ ແຂວງວຽງຈັນ. ພະໄຕປິດົກເປັນຄຳພີທາງພະພຸດທະສາສະໜາທີ່ໃຊ້ບັນທຶກຫຼັກຄຳສອນຂອງພະພຸດທະເຈົ້າ. ການຖວາຍພະໄຕປິດົກຈຶ່ງເປັນມະຫາກຸສົນທີ່ຍິ່ງໃຫຍ່, ເພາະເປັນການເຜີຍແຜ່ຄຳສອນຂອງພະພຸດທະເຈົ້າທີ່ໄດ້ເທດສະໜາ ແລະ ບັນຍັດໄວ້ ໃຫ້ພະພິກຂຸສົງສາມະເນນອອກຕົນຍາດໂຍມໄດ້ສຶກສາຮຽນຮູ້ ແລ້ວນຳໄປປະຕິບັດໃນຊີວິດປະຈຳວັນໃຫ້ກາຍເປັນຄົນດີມີສິນລະທຳ, ລະຄວາມຊົ່ວທັງປວງ ເພື່ອເຂົ້າສູ່ມັກຜົນນິບພານໃນເບື້ອງໜ້າ. ດັ່ງນັ້ນ, ເມື່ອບໍ່ດົນທີ່ຜ່ານມາ ທີ່ວັດໂພນຊອງ ເມືອງວຽງຄຳ ແຂວງວຽງຈັນ ໄດ້ມີພິທີຖວາຍມອບປຶ້ມພະໄຕປິດົກຈຳນວນໜຶ່ງຊຸດ ເຈົ້າສັດທາຫຼັກ ໂດຍມີຄອບຄົວຂອງທ່ານ ພູຄົງ ແລະ ຄອບຄົວແມ່ຄູນດີ ຈັນທະຈັກ ພ້ອມດ້ວຍຄອບຄົວ ແລະ ຍາດພີ່ນ້ອງຊາວບ້ານໂພນຊອງເຂົ້າຮ່ວມ. ໂດຍໄດ້ຮັບຄວາມເມດຕາເປັນປະທານສົງໂດຍພະອາຈານໃຫຍ່ ບຸນທະວີ ປະສິດທິສັກ ຄະນະບໍລິຫານງານປະຈຳສູນກາງ ອພສ, ຫົວໜ້າກຳມາທິການການສາທາລະນູປະການສູນກາງ ອພສ. ແມ່ຄູນດີ ຈັນທະຈັກ ເຈົ້າສັດທາຫຼັກ ທີ່ໄດ້ຖວາຍພະໄຕປິດົກໃນຄັ້ງນີ້ ໄດ້ກ່າວຈຸດປະສົງວ່າ ເພື່ອເຮັດໃຫ້ຫຼັກຄຳສອນຂອງພະພຸດທະເຈົ້າໄດ້ຮັບການເຜີຍແຜ່ໄປຢ່າງກວ້າງຂວາງ, ໃຫ້ພະສົງສາມະເນນ ລວມທັງອອກຕົນຍາດໂຍມໄດ້ສຶກສາຮ່ຳຮຽນ. ນອກນັ້ນຍັງເປັນການສ້າງບຸນກຸສົນ ເນື່ອງໃນໂອກາດວັນຄົບຮອບວັນເກີດຂອງຕົນເອງ, ຈຶ່ງໄດ້ພ້ອມກັນກັບຄອບຄົວນຳເອົາປຶ້ມພະໄຕປິດົກດັ່ງກ່າວມາຖວາຍໃຫ້ແກ່ວັດແຫ່ງນີ້. ແມ່ຄູນດີ ຈັນທະຈັກ ໄດ້ໃຫ້ສຳພາດຕື່ມອີກວ່າ ຖ້າໂອກາດໜ້າຫາກວັດໃດຕ້ອງການປຶ້ມພະໄຕປິດົກ ກໍຈະໄດ້ຂົນຂວາຍປັດໄຈນຳຜູ້ທີ່ມີຈິດໃຈສັດທານຳເອົາໄປຖວາຍອີກ. ບ້ານເຮົານີ້ເລີ່ມມີພະໄຕປິດົກມາແຕ່ເດືອນໃດປີໃດ ກໍແມ່ນນັບຕັ້ງແຕ່ມື້ນີ້ແຫຼະເນາະ, ເພາະວ່າຂ້ານ້ອຍກໍຖືວ່າເປັນສິ່ງທີ່ສຳຄັນທີ່ໄດ້ນຳມາສູ່ເປັນບ້ານທີ່ຂ້ານ້ອຍໃຫຍ່ຢູ່ນີ້. ຂ້ານ້ອຍກໍບັງເອີນວ່າໂຊກດີເດ້ ໄດ້ມາເກີດມາໃຫຍ່ຢູ່ບ້ານພະອາຈານບຸນທະວີ ບ້ານດຽວກັນເນາະ. ສະນັ້ນແລ້ວພວກເຮົາກໍເລີຍວ່າ ຂ້ານ້ອຍໄດ້ມີເຈດຕະນານຳເອົາສິ່ງທີ່ເປັນປະໂຫຍດນີ້ມາໃຫ້ກັບບ້ານໂພນຊອງຂອງພວກເຮົາເນາະ. ກະໂດຍຈຸດປະສົງກໍແມ່ນຢາກໃຫ້ທາງບ້ານໂພນຊອງຂອງພວກເຮົາໄດ້ຮູ້ ໄດ້ເຂົ້າໃຈເນາະ ກັບຄຳສອນຂອງພະພຸດທະເຈົ້າ. ມື້ນີ້ຖືວ່າເປັນສັກກະລາດໃໝ່ ເປັນເລີກງາມຍາມດີ ແກ່ວັດອຸດົມຄະຕິ ແລະກະບ້ານໂພນຊອງເຮົາ. ນັ້ນກໍຄືເວົ້າເລື່ອງການຖວາຍຄຳພີພະໄຕປິດົກເນາະ. ທີ່ມາຂອງການຖວາຍຄຳພີພະໄຕປິດົກນີ້ ກໍແມ່ນເນື່ອງດ້ວຍພໍ່ອອກພູໂຂງ ແມ່ອອກຄູນດີ ຈັນທະຈັກ ເປັນເຈົ້າພາບ ເຈົ້າສັດທາຫຼັກ ແລະກະເປັນວັນອາຍຸວັດທະນະມົງຄຸນຂອງແມ່ອອກຄູນດີ ທີ່ຫວນມາປະຈົບຄົບຮອບອີກວາລະໜຶ່ງ. ເພິ່ນຈຶ່ງໄດ້ສ້າງນິມິດໝາຍອັນດີອັນງາມນີ້ຂຶ້ນ. ເພາະວ່າທັງພໍ່ອອກແມ່ອອກ ແລະ ກັນລະຍານະມິດ ກັນລະຍານະທຳທຸກທ່ານ ເປັນຜູ້ມີສັດທາຕັ້ງໝັ້ນໃນພະລັດຕະນະໄຕ, ເອີ້ນວ່າເປັນຜູ້ມີສຳມາທິດຖິ, ເປັນຜູ້ມີສຳມາທິດຖິ, ເປັນຜູ້ຕັ້ງໝັ້ນໃນແກ້ວທັງສາມ. ດ້ວຍເຫດນັ້ນ ພໍຮອດວາລະໂອກາດອັນສຳຄັນ ຈຶ່ງຫາສ້າງແຕ່ສິ່ງທີ່ດີ, ສິ່ງທີ່ເປັນຄຸນ ເປັນບຸນ ແລະ ເປັນປະໂຫຍດ. ຄຳວ່າອາຍຸວັດທະນະມົງຄົນນັ້ນແປວ່າ ວັນຄ້າຍວັນເກີດ ຫຼືວ່າອາຍຸຄົບຮອບ. ຄັນແມ່ນຊາວໂລກເພິ່ນພໍອາຍຸຄົບຮອບ ນັດກັນລ້ຽງສະຫຼອງ. ລ້ຽງຢ່າງໃດ? ໜຶ່ງ ກໍມີການຂ້າສັດ, ສອງ ກໍມີນ້ຳເມົາ. ສະຫຼອງອາຍຸດ້ວຍອະບາຍະມຸກ. ຖາມວ່າເປັນປະໂຫຍດບໍ່? ກໍເປັນປະໂຫຍດແບບໂລກິຍະວິໄສ, ບໍ່ແມ່ນເປັນປະໂຫຍດແບບໂລກຸດຕະລະ. ແລະ ອີກຢ່າງໜຶ່ງ ຊີວິດຂອງເຮົາທຸກຄົນທີ່ເກີດຂຶ້ນມາໃນໂລກນີ້ ພໍ່ອອກແມ່ອອກທົບທວນຄືນແມ, ມັນຈົບໄປເປັນບ່ວງເປັນບ່ວງໄປ ຄືເຮົາເບິ່ງລະຄອນນີ້ເດ້, ຈົບໄປເປັນສາກເປັນສາກໄປ ລະຄອນຊີວິດ. ຢ່າງນ້ອຍເດ້ ກໍສົມມຸດເປັນທ້າວນັ້ນນາງນີ້ ແລ້ວກໍຈົບໄປ, ກໍເປັນທ່ານນັ້ນທ່ານນີ້, ເປັນພໍ່ນັ້ນພໍ່ນີ້, ເປັນຕຳແໜ່ງຍົດຖາບັນດາສັກ ລະດັບນັ້ນລະດັບນີ້. ຈົບໄປເປັນຂອດເປັນຂອດໄປ. ອັນນີ້ມັນກົດເກນໂລກະທຳ, ກົດເກນໂລກະທຳທີ່ໝູນວຽນ. ຊີວິດຂອງເຮົາທຸກຄົນມັນຈົບລົງເປັນບ່ວງເປັນບ່ວງແບບນັ້ນ. ເມື່ອແມ່ອອກໄດ້ເຫັນຄວາມສຳຄັນແກ່ຊີວິດ ແລະ ໄດ້ໃຫ້ຄວາມສຳຄັນແກ່ຊີວິດ, ທາງພໍ່ແມ່ອອກຈຶ່ງວ່າ ເນື່ອງໃນວາລະໂອກາດອັນສຳຄັນອີກຄັ້ງໜຶ່ງໃນຊີວິດ, ເຮົາຄວນຈະເຮັດຫຍັງ ເພື່ອໃຫ້ມັນເປັນຄຸນ ເປັນບຸນ ເປັນປະໂຫຍດ? ຈຶ່ງມາຄຶດເຫັນຄຳພີພະໄຕປິດົກ, ຍາດໂຍມ, ຄຳພີພະໄຕປິດົກ. ຄຳພີພະໄຕປິດົກນີ້ມາຈາກໃສ? ອົງການພຸດທະສາສະໜາສຳພັນລາວເລັ່ງເຮັດພະໄຕປິດົກສອງສະບັບ, ຄືສະບັບພາສາບາລີ ແລະ ສະບັບພາສາລາວ, ເພື່ອໃຫ້ແລ້ວທັນສະຫຼອງຄົບຮອບວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ປີໜ້າ ປີນີ້ແຫຼະ ໃນໄລຍະກາງປີໄປນີ້ ປີ 2005 ນີ້ ຈະມີການສະຫຼອງສົມໂພດພະໄຕປິດົກນີ້ເປັນການໃຫຍ່, ເປັນການໃຫຍ່ ສະຫຼອງຄົບຮອບ 50 ປີ. ຖ້າຖາມວ່າພະໄຕປິດົກຂອງລາວເຮົານີ້ເຄີຍມີມາບໍ່? ກໍເຄີຍມີ, ເຄີຍມີມາຕັ້ງແຕ່ພຸດທະສາສະໜາເຂົ້າມາ. ພະໄຕປິດົກນີ້ແປອອກເປັນພາສາລາວຕັ້ງແຕ່ສະໄໝລັດຊະການເຈົ້າສຸລິຍະວົງສາທຳມິກະລາດ, ຍາຄູຂີ້ຫອມ, ຍາຄູພົນສະເມັກ ເປັນຜູ້ນຳພາແປພະໄຕປິດົກຈາກພາສາບາລີມາເປັນກັນເທດ, ພໍມາເປັນກັນເທດ ໃຫ້ເປັນກັນເປັນກັນ ເຂົ້າໄປເທດໃນລາຊະສຳນັກທຸກວັນສິນໃຫ້ພະເຈົ້າແຜ່ນດິນຟັງ. ເພາະສະນັ້ນ ການແປຄຳພີພະໄຕປິດົກຄັ້ງທຳອິດຫັ້ນ ຖືວ່າລະອຽດ ຈົບງາມ ແລ້ວກໍມີຄວາມກົດດັນສູງ. ຄຳວ່າກົດດັນສູງນະ ພະເຈົ້າແຜ່ນດິນເດ້ ເອົາມະຫາເຖລະອົງນີ້ໄປແປຂັນທະກະນີ້ເປັນພາສາລາວ ສຳນວນເທດ ແລ້ວມາເທດໃຫ້ຟັງສິນໜ້າ ຈັ່ງຊີ້ນະ. ໂອ້ ໄດ້ເອົາໃຈໃສ່ທຸ່ມສຸດຊີວິດໄດ໋. ໂດຍ ສະບາຍດີ. ມື້ນີ້ຂ້ານ້ອຍໄດ້ມາຖວາຍພະໄຕປິດົກນະ ໃຫ້ກັບວັດບ້ານໂພນສອງ, ຊຶ່ງບ້ານໂພນສອງນີ້ກໍຖືວ່າເປັນວັດທີ່ຂ້ານ້ອຍໄດ້ມາໃຫຍ່ຢູ່ນີ້ເນາະ, ເພາະວ່າເບື້ອງຕົ້ນຂ້ານ້ອຍກໍເກີດຢູ່ບ້ານໂພນ, ຢູ່ບ້ານໂພນ ແລ້ວເວລາໃຫຍ່ຂຶ້ນມາແລ້ວມາເຂົ້າໂຮງຮຽນຢູ່ນີ້ເນາະ. ສຳລັບບ້ານໂພນນັ້ນ ຂ້ານ້ອຍກໍໄດ້ໄປພ້ອມກັນກັບຄອບຄົວ ທັງລູກທັງຫຼານເນາະ ກໍໄດ້ໄປຖວາຍພະໄຕປິດົກໃຫ້ກັບບ້ານໂພນ ຢູ່ໃນຕົ້ນເດືອນ 2 ເນາະ, ແຕ່ເດືອນນີ້ມາຮອດຕົ້ນເດືອນ 3 ກໍພໍດີເປັນຊ່ວງທີ່ຂ້ານ້ອຍໄດ້ມາຖວາຍພະໄຕປິດົກໃຫ້ກັບວັດບ້ານໂພນສອງເນາະ. ແລະ ຖືວ່າເປັນຊ່ວງທີ່ໂອກາດສຳຄັນທີ່ຂ້ານ້ອຍຄິດວ່າເປັນໂອກາດທີ່ຄົບຮອບວັນຄ້າຍວັນເກີດຂ້ານ້ອຍ, ກໍຂ້ານ້ອຍຢາກເຮັດບຸນເຮັດກຸສົນໃຫ້ກັບຕົວເອງເນາະ. ສະນັ້ນ ໃນໂອກາດສຳຄັນອັນນີ້ ຂ້ານ້ອຍກໍເລີຍວ່າໄດ້ມາຖວາຍພະໄຕປິດົກໃຫ້ກັບບ້ານໂພນສອງ. ຈຸດປະສົງສຳຄັນທີ່ສຸດທີ່ຂ້ານ້ອຍຕັ້ງໃຈຢາກເອົາມາຖວາຍໃຫ້ກັບບ້ານໂພນສອງເນາະ ກໍຄືຂ້ານ້ອຍຢາກໃຫ້ຄຳສອນຂອງພະພຸດທະເຈົ້ານີ້ໄດ້ແຜ່ຂະຫຍາຍໄປໃຫ້ກວ້າງໄກເນາະ. ສະນັ້ນແຫຼະ ຢູ່ໃນບ່ອນທີ່ຂ້ານ້ອຍມີຄວາມສາມາດ ຫຼືວ່າມີປັດໄຈເນາະ ຫຼືວ່າມີ ເພິ່ນກໍວ່າໃຫ້ເຮັດຕາມສະຕິຕາມກຳລັງຫັ້ນແຫຼະ ທີ່ຂ້ານ້ອຍເຮັດໄດ້ເນາະ. ສະນັ້ນ ຄັ້ງນີ້ຂ້ານ້ອຍກໍໄດ້ເຕົ້າໂຮມທັງຍາດຕິພີ່ນ້ອງ ແລະກໍທັງຍາດຕິທຳ ແລະກໍທັງ ປະຊາຊົນບ້ານໂພນຊອງນີ້ແຫຼະມາຮ່ວມກັນ ແລ້ວກໍໄດ້ມາຖວາຍພະໄຕປິດົກໄວ້ກັບບ້ານໂພນຊອງແຫ່ງນີ້ເນາະ. ຂ້ານ້ອຍຄິດວ່າຈະເຮັດໃຫ້ຄຳສອນຂອງພະພຸດທະເຈົ້າໄດ້ເຂົ້າເຖິງປະຊາຊົນ ໄດ້ເຂົ້າເຖິງລູກຫຼານເນາະ ທີ່ຢູ່ໃກ້ ຫຼືວ່າທາງບ້ານອື່ນທີ່ຍັງບໍ່ທັນມີ ກໍສາມາດມາສຶກສາ ຫຼືວ່າມາຮຽນຮູ້ຄຳສອນຂອງພະພຸດທະເຈົ້າຢູ່ພະໄຕປິດົກ ຢູ່ໃນພະໄຕປິດົກ ຢູ່ນຳວັດແຫ່ງນີ້ໄດ້ເນາະ. ໂດຍຂ້ານ້ອຍກໍມີຈຸດປະສົງຢາກເຜີຍແຜ່ ຢາກໃຫ້ຄຳສອນຂອງພະພຸດທະເຈົ້ານີ້ແຜ່ໄພສານໄປເລື້ອຍໆ. ໂດຍຂ້ານ້ອຍຄິດວ່າໃນຕໍ່ໜ້າຖ້າມີໂອກາດເນາະ ຂ້ານ້ອຍກໍຈະເຕົ້າໂຮມ ຫຼືວ່າທ້ອນໂຮມກຳລັງເນາະ ຫຼືວ່າຊອກປັດໄຈເພື່ອຖວາຍເນາະ ເພື່ອຖວາຍ ເພາະວ່າຈຸດປະສົງຂອງຂ້ານ້ອຍກໍຄືຢາກໃຫ້ຄຳສອນແຫຼະເຜີຍແຜ່ໄປໃຫ້ກວ້າງໄກໃຫ້ໄດ້ທີ່ສຸດ. ແຕ່ວ່າທຸກຢ່າງກໍມີເຫດມີປັດໄຈເນາະ ຂ້ານ້ອຍໄດ້ສ້າງເຫດ ສ້າງປັດໄຈໄດ້ສ່ຳໃດ ຂ້ານ້ອຍກໍຈະພະຍາຍາມໃຫ້ໄດ້ມອບ ໃຫ້ໄດ້ຖວາຍໃຫ້ແກ່ບ່ອນທີ່ຈະເປັນປະໂຫຍດເນາະ ເພາະວ່າຄຳສອນຂອງພະພຸດທະເຈົ້ານີ້ ຍິ່ງເຜີຍແຜ່ ຍິ່ງຈະເລີນ ຍິ່ງຮຸ່ງເຮືອງຂຶ້ນເນາະ. ສະນັ້ນ ຢາກເປັນຈຸດ ເປັນບ່ອນສຳຄັນທີ່ວ່າໃຫ້ຄົນໄດ້ເຂົ້າໄປຫາ. ສະນັ້ນ ບ່ອນໃດທີ່ມີໂອກາດ ບ່ອນໃດທີ່ມີປັດໄຈ ຂ້ານ້ອຍກໍຈະພະຍາຍາມເນາະ ຢູ່ໃນບ່ອນທີ່ຂ້ານ້ອຍຕັ້ງໃຈໄວ້ອີກ ຢູ່ຈຸດທີ່ຂ້ານ້ອຍເຮັດບ່ອນປະຕິບັດທຳ ຂ້ານ້ອຍກໍຈະເອົາພະໄຕປິດົກໄປປະໄວ້ ເພື່ອໃຫ້ລູກຫຼານ ຫຼືວ່າໃຫ້ຍາດຕິພີ່ນ້ອງເນາະ ທີ່ສົນໃຈໃຫ້ໄດ້ເຂົ້າໄປຮຽນ ໃຫ້ໄດ້ເຂົ້າໄປອ່ານເນາະ. ໂດຍປະສົງຂ້ານ້ອຍກໍເພື່ອໃຫ້ເຮັດຈັ່ງໃດໃຫ້ເຂົ້າເຖິງຫັ້ນແຫຼະ ໂຕສຳຄັນເນາະ. ໂດຍ.